ເລີ່ມເຂົ້າສູ່ປ່າແລ້ວ. ມື້ນີ້ເຮົາຈະໄປເອົາໄມ້ ໄປເອົາໄມ້ແປ້ນ. ເບິ່ງສະພາບທາງຄ່ອນຂ້າງຈະມື່ນ. ມື່ນນະ ຝົນຕົກຫາກະເຊົາເລີຍ ມື້ສອງມື້ນີ້ນະ. ທາງຄ່ອນຂ້າງຊັນແລ້ວກໍມື່ນ. ນີ້ ເຮົາມານຳກັນຫົກເຈັດຄົນ ເຂົາຂຶ້ນໄປກ່ອນເນາະ. ເຮົາຈະໄປເອົາໄມ້ແປ້ນເນາະ ໄມ້ແປ້ນຫັ້ນ ທີ່ອັນເຂົາເຮັດໂລງຫັ້ນເນາະ. ສຳລັບຄົນອັນຢູ່ໃນເມືອງນີ້ ເຂົາຈະຊື້ເອົານະ ແຕ່ແຖວຊົນນະບົດ ແຖວບ້ານນອກເຮົາ ຈະໄປເລື່ອຍຢູ່ໃນປ່ານະ ເອົາກັບມາເຮັດເອົານະ. ແຖວບ້ານນອກເຮົາບໍ່ມີເງິນບໍ່ມີຫຍັງນະ ຫາໃຊ້ຕາມທຳມະຊາດນີ້ເນາະ. ສະພາບ ອັນນີ້ນະ ຫຼັງຈາກເຮົາຂຶ້ນມາໄດ້ປະມານ 30 ນາທີ ຍັງບໍ່ສຸດດອຍເທື່ອນະ. ເຮົາຈະນັ່ງພັກຜ່ອນຢູ່ນີ້ກ່ອນ. ພັກຜ່ອນໄດ້ປະມານ 4-5 ນາທີນະ ເຮົາຈະເລີ່ມເດີນທາງຕໍ່ນະ. ສຸດດອຍແລ້ວເນາະ ໝອຍສຸດດອຍຕົວໜຶ່ງລະ. Chiêu, chiêu. Hết. Hút dễ nè. ອອກເຫັດບາງຫຼາຍ ແຕ່ອັນນີ້ເນົ່າໝົດແລ້ວ ບໍ່ໄດ້ກິນແລ້ວ. ຖ້າມາເຊົ້າມື້ໜຶ່ງສອງມື້ນີ້ພໍດີເລີຍ. ຕົວນີ້ຫວາຍນະ ຫວາຍ. ຊ່ວງນີ້ທຳມະຊາດຄ່ອນຂ້າງງົດງາມນະ ເບິ່ງບັນໄດກໍຂຽວໝົດ. ທຳມະຊາດຂອງຄ່ອນຂ້າງງົດງາມ. ຈະມີຈຳພວກໜໍ່ ອັນນີ້ເນາະ ຈຳພວກໜໍ່ໄມ້ ໜໍ່ໄມ້ລາຍ ໄມ້ບົງ ໄມ້ຊາງ ໄມ້ຫຍັງກໍມີນະ ໜໍ່ໄມ້ນະ ຍາມນີ້ຄ່ອນຂ້າງຫຼາຍ. ໂຕນີ້ຈະເປັນໂຕສັດມາຂຸດນະ ຈຳພວກສັດປ່ານະ ຂຸດ. ແນວນີ້ນະ ທຳມະຊາດນະ ຄ່ອນຂ້າງງົດງາມນະ ຍາມນີ້ນະ ຂຽວໝົດນະ ໄປທາງໃດກໍ. ອັນນີ້ນະຈະເປັນສະໜາມບິນສາມຫຼ່ຽມຄຳນະ ໄປຫາເກັ່ງແຕ່ໂຕນີ້ນະ. ແຕ່ຕອນນັ້ນມາແຕ່ບົກເນາະ. ເລີ່ມຂຶ້ນດອຍອີກແລ້ວ. ເຮົາມາກ່ອນສີ່ຄົນ ມີສອງຄົນມານຳຫຼັງ. ນີ້ນະ ມາໄດ້ຊົ່ວໂມງປາຍແລ້ວ ຍັງບໍ່ຮອດບ່ອນເທື່ອ. ຊາດເສັງອະ. ອັນລະ ໝາກຫີນໃຫຍ່ ງາມນະ ຄ່ອນຂ້າງງາມ. ອັນນີ້ລະທຳມະຊາດບ້ານເຮົາ. ໃຫຍ່ ຕົ້ນໄມ້ໃຫຍ່. ຕົ້ນນີ້ລົ້ມລະ. ໂຕນີ້ຈະຄືອັນສະໝຸນໄພເຄືອເຂົາເຫາະນະ ສະໝຸນໄພເຄືອເຂົາເຫາະ. ອາລົມຄ່ອນຂ້າງທຸລັກທຸເລ. ໝໍອີຮອດລະ. ມາໄດ້ຊົ່ວໂມງປາຍ ຮອດ 2 ຊົ່ວໂມງລະ. ໝໍອີຮອດແລ້ວ ໄຂ່ໄກ່ປານະ ທີ່ເຮົາເກັບມາມີແຕ່ໜ່ວຍດຽວ. ນີ້ນະ ໜ້າຈະດົນລະ ໄຂ່ປະໄວ້ດົນລະ. ຍາມນີ້ຖືກຍາມຝົນນະ ທຳມະຊາດຄ່ອນຂ້າງງົດງາມ ເບິ່ງໄປທາງໃດກໍຂຽວໝົດນະ. ນີ້ເນາະ. ຄົນແຕ່ກ່ອນເຂົາມາຂຸດມັນ ຂຸມນີ້ນະ. ແຕ່ກ່ອນນັ້ນຄົນເຂົ້າບໍ່ພໍກິນ ເຂົາມາຂຸດມັນໃຫ້ກິນ. ໝໍຈະຮອດແລ້ວເນາະ ນີ້ນະ ຮອດແລ້ວເນາະ. ນີ້ນະ. ຮອດແລ້ວນີ້ນະ ເບິ່ງເຂົາກຳລັງມັດເຊືອກນະ ພາຍເນາະ ພາຍໄປນະ ແບກເອົາ ພາຍເອົານະ ເຂົາບໍ່ໃຫ້ລ້າງນະ ຕົວນີ້ເຂົາຈະຖື. ເບິ່ງຜູ້ຊຳນານເຂົາເຄີຍເອົາແລ້ວ. ຜູ້ລະແຜ່ນ ຜູ້ລະແຜ່ນ. ເນາະ ຜູ້ນີ້ເສັດແລ້ວເນາະ ເລີ່ມອອກເດີນທາງແລ້ວ ຜູ້ລະແຜ່ນ ຜູ້ລະແຜ່ນ ຈັ່ງນີ້ແຫຼະ. ອັນນີ້ຂອງເຮົາ. ໄປ ເຈົ້າຊິມນະ. ອຸ້ຍ ລົ້ມ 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 ລົ້ມ. ຄ່ອຍໆກັບແຫຼະ ກັບບໍ່ໄດ້ໄວ ຄ່ອນຂ້າງໜັກ ປະມານ 20 ໂລ. ໄມ້ຍາວບໍ່ຊ່າງໄປ. ເບິ່ງສະພາບ.